ແຊບແທ້. ວິທີເຮັດລາບປາບໍ່ຕ້ອງເຮັດຄຽງປຽກໃດ໋. ສຳເລັດແລ້ວໄດ໋ນີ້ ຂັ້ນຕອນສຳເລັດເພິ່ນ ຕິດຄຸມບໍ່ໃຫ້ມັນຕິດນີ້ ຄວາມແຊບເພິ່ນວ່າ ປໍ ໄດ້ຄຸຍຮອດຄົກ ປາຍາຄູ ປາຄູບາ ອັນນີ້ພະແນກລາບ ອັນນີ້ນ້ຳຊຸບ ນ້ຳຊຸບ ໂອ້ ສຸດຍອດ. ເຂົ້າຂົ້ວກັບໝາກເຜັດເດ້ ເພິ່ນຕຳນີ້ ໂອ້ ເປັນພະແນກໃຜພະແນກມັນນີ້ ນີ້ ໝາກເຜັດເພິ່ນຕຳແລ້ວຮຽບຮ້ອຍແລ້ວ ລືມຖ່າຍຕອນຂັ້ນຕອນລອກເນາະ ອັນນີ້ຄືຂັ້ນຕອນການຊອຍ ຊອຍກັບຂັ້ນຕອນການຜັກ ເຮັດລາບ ແລະເພິ່ນວ່າຜັກແລ້ວຍັງບໍ່ພໍ ແລ້ວເພິ່ນຍັງຊິຕຳອີກ ຕຳໃຫ້ມຸ່ນໆ ເພິ່ນວ່າ ຫົວມັນເອົາມາເຮັດນ້ຳຊຸບ ສົດແຊບໆ ອັນນີ້ຂັ້ນຕອນການຂົ້ວໝາກແຄນເພິ່ນວ່າ ອັນນີ້ລະຊອດເດັດເນາະ ໂອ້ ເອົາມາໃສ່ແລ້ວຫອມທວນໆໂລດ ຄັກສຸດ. ວິທີເຮັດລາບປາບໍ່ຕ້ອງເຮັດຄຽງປຽກໃດ໋ ບໍ່ ເພິ່ນວ່າຫ້າມເຮັດຄຽງປຽກເດ້ ເພາະວ່າມັນ ເຮັດຄຽງປຽກແລ້ວແມ່ນໄດ້ຕອນເພີ່ມ ເພິ່ນວ່າຊິເປັນຂີ້ຄຽງເດ້ເນາະ ອັນນີ້ ໂອ້ ຄັກສຸດແຫຼະເມນູ ປາຈົນມຸ່ນມັນ ປັກຖ່ານຄົກ ສຸດຍອດ ເດ້ ເຫັນບໍ່ ຍັງແດງອ້ອຍໆ ປາກໍປາສົດອີກເດີ ໂອ້ ສຸດຍອດເລີຍເນາະ ໄດ້ປາສົດໆ ຕົວນີ້ຫາກໍເອົາຂຶ້ນມາໃໝ່ໆ ລາບປາແລ້ວເດ້ ລາບປາຕິ ບໍ່ແມ່ນລາບແລ້ວ ໂອ້ ຄັນລາບແລ້ວລະບໍ່ຖືກເດ້ ຕ້ອງແມ່ນລາບປາເນາະ ມັນຊິມີ ເຄື່ອງເທດ ເຄື່ອງເທດ ຫົວຜັກບົ່ວ ແລ້ວກະຫົວກະທຽມ ແລ້ວກະຂີງເນາະ ເພິ່ນວ່າເອົາມາໃສ່ ເອົາໝົກກ່ອນ ລາບແລ້ວ ລາບແລ້ວ ເຮົາຕ້ອງໝົກ ເພິ່ນວ່າໝົກກັນ ໝົກເປັນຫຍັງຈຶ່ງໝົກ ກໍເພື່ອໃຫ້ມັນຫອມ ເຫັນບໍ່ນີ້ ເພິ່ນເຮັດລະອຽດຄັກອີ່ຫຼີເດ້ນີ້ ຫຼາຍຄົນອີກເດ້ ສາມັກຄີກັນເຮັດໄດ້ນີ້ ພ້ອມພຽງຮຽງໜ້າພາກັນເຮັດນີ້ ຕົ້ມປາ ຕົ້ມປາ ຕົ້ມນ້ຳ ເຮັດນ້ຳຊຸບ ໂອ້ ເລິກ ຍອດ ໂອ້ ເຕັມ ຄ່ອຍຕຳ ຄ່ອຍນຽນ ຕຳຈົນໜຽວ ເພື່ອໃຫ້ມັນເຂົ້າທີ່ເຂົ້າທາງ ໃຫ້ມັນໜຽວ ນີ້ ໂອ້ ນ້ຳຮ້ອນລວກ ໂອ້ ພະແນກຕັກນ້ຳລົງ ນີ້ ອັນນີ້ພະແນກຕຳ ເດ້ ໂອ້ ຕ້ອງໄດ້ໃຈເຢັນສຸດຂຸມເດ້ ເພິ່ນນະ ຄ່ອຍນຽນ ຄ່ອຍຕຳເດ້ ນຽນລົງໄປ ນີ້ເຫັນບໍ່ ຍັງໄດ້ຟາດອອກກັນ ລະດັບຕຳນານ ແມ່ຄົວລະດັບຕຳນານ ກະລົນ ມີຄົນກະລົນນີ້ ມີຄົນກະລົນ ມີຄົນກະລົນນີ້ ລຶກອີ່ຫຼີ ນີ້ ອັນນີ້ຈຶ່ງໄດ້ສັນຍາພໍ່ຄົວມືໂປ ຄົນຕີທັບ ໂອ້ ຄົນຕີທັບມືເນາະ ມືໂປ ແຊບເນາະ ໂອ້ ແທ້ ແນ່ນອນ ແຊບແທ້ ແນ່ນອນ ຕໍ່ໄໝ ຕໍ່ຫຳ ກະລົນຕໍ່ ເຮັດແຕ່ຜູ້ດຽວບໍ່ໄຫວ ເພາະວ່າມັນໃຊ້ເວລາດົນເດ້ ເພື່ອຊິໄດ້ກິນ ໂອ້ຍ ຕ້ອງສຸດຂຸມເດ້ ເຮັດ ນີ້ແມ່ໝໍ້ຖ້າ ກະຖ້າຢູ່ ໂອ້ຍ ຈະຕາມມັນຊິພົງໃສ່ໜ້າ ກະລົນ ເລີຍເຮັດຫຍັງ ມັນ ໂອ້ຍ ແຕ່ວ່າຢູ່ໃສ່ຫຼາຍເດ້ ເຮີ້ຍ ນັ່ງຢູ່ນະ ຄອມເມັນນະ ກໍບໍ່ໃຫ້ຄອມເມັນນຳເດ້ ບໍ່ໃຫ້ຄອມເມັນອີກເນາະ ມີໜ້າທີ່ແລ້ວນັ່ງກໍນັ່ງເລີຍ ຄອມເມັນບໍ່ໄດ້ ຄະລົນເລີຍ ຢ່າຄະລົນເດີ ເຮັດນ້ອຍໆ ແລບໆ ໄດ໋ ເພາະວ່າລາບເດ້ ມັນຕ້ອງເຮັດໃຫຍ່ບໍ່ໄດ້ ແຊບເດ້ ຫຼາຍມື້ຫຼາຍເຮັດ ພໍບໍ່ ວ່າມີສູດ ສູດ ດິບ ບໍ່ ເອົາຂົ້ວມາກ່ອນ ບັດໃສ່ອັນນີ້ ສູດດິບກັບສູດ ເອົາອີກ ບໍ່ດິບ ບໍ່ດິບ ຈະມີຕົວສຸກ ຕົວດິບ ໂອ້ຍ ຊິກິນສຸກນຳນະ ຂົ້ວຫຼາຍໂພດແລ້ວບໍ່ ຫຼາຍໂພດ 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 ຕັກອອກຄືນນີ້ ຕັກອອກຄືນເລີຍ ຂົ້ວຫຼາຍໂພດເລີຍ ຫຼາຍໂພດ ດຽວຕັກໃສ່ຈານກ່ອນ ຈັ່ງອັນນັ້ນ ຕັກໃສ່ຈານໃຫ້ສາມຈານ ເອົາ ຕົວສະເພາະຫຼາຍເລື່ອງເລີຍ ໃສ່ຫອມ ເອົາຫອມໃສ່ແລ້ວຕັກເລີຍ ຄຸມອຳລຳອຳລຸມ ໂອ້ ເພິ່ນວ່າສຳເລັດແລ້ວເດ້ນີ້. ຂັ້ນຕອນສຳເລັດ ເພິ່ນຊິຕັກໃສ່ຈານແລ້ວນີ້. ສຸດຍອດ. ຢ້ຽມ ຢ້ຽມ ຢ້ຽມ. ປ່ອຍປານິນສູ່ກິນນະ ເຮັດຄັກໄໝ? ສຸກເດີພີ່ນ້ອງ ໂຕນີ້ ແຊບແທ້. ເຂັ້ມຂຸ້ນເຄີຍ. ຕິດ ບໍ່ໃຫ້ມັນຕິດນີ້. ຄວາມແຊບເພິ່ນວ່າ ປໍ ໄດ້ຄຸຍຮອດຄົກພຸ້ນ ປໍ ຄວາມແຊບ. ຢ້ຽມ ຢ້ຽມບໍ່? ຢ້ຽມ. ໂອ້ ພິລຶກເລີຍ. ລາບແລ້ວຫຼືລາບປາ? ລາບປາໄດ້ນີ້. ລາບປາກຕິອັນນີ້ນະ. ນີ້ ອັນນີ້ໂຕສຸກພຸ້ນນະ ໂຕສຸກ ໂຕສຸກ ເມນູສຸກ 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 ເມນູສຸກ. ເລີ່ມຊິຮັບທານອາຫານ. ນີ້ລາບປາ ຕົ້ມປາ. ບໍ່ ນັ້ນຂ້ອຍຊິເຮັດແຈ່ວ. ເມນູ ເມນູພຽບມື້ນີ້ ອ້າຍນ້ອງໄທເຮົາພ້ອມພຽງ ສາມັກຄີກັນ. ຢ້ຽມ ພີ່ນ້ອງ. ມາ ໄອ້ແຊກຄັບ ມາເດີ. ໂອ້ ບັງລົດ ບໍ່ເຫັນ. ມາໄດ້ ຄັກໆໆໆ ມື້ນີ້ ເມນູພິເສດມື້ນີ້ ແຊບອຳລຳ. ລາບປາ ບໍ່ແມ່ນລາບແລ້ວ ລາບປາ ລາບປາ ບໍ່ແມ່ນໄດ້ແລ້ວ. ໂອ້ຍ ບໍ່ຈື່ຕຳແໜ່ງຕົວເອງເດ້ນີ້ ເຮົາສູນ ເອົາ ບໍ່ຈື່ຕຳແໜ່ງໃຜຕຳແໜ່ງມັນເດ້.